ໂອເຄທຸກຄົນ ຕອນນີ້ບ່າວທິວໄດ້ຍ່າງມາຮອດທາງໜ້າຂອງສະຖານີກາງບາງຊື່ແລ້ວເນາະທຸກຄົນເນາະ. ສ່ວນບັນໄດເລື່ອນນີ້ເນາະ ເພິ່ນຕິດປ້າຍວ່າຫ້າມເຂົ້າເນາະ ຍັງບໍ່ທັນໄດ້ເປີດບໍລິການ ຂໍອະໄພໃນຄວາມບໍ່ສະດວກ. ສະແດງວ່າເຮົາຍັງຂຶ້ນຊັ້ນເທິງບໍ່ໄດ້ເນາະທຸກຄົນ. ສະຖານີລົດໄຟຂອງບາງຊື່ນີ້ເນາະທຸກຄົນເນາະ ແຕ່ວ່າຈະເປັນລົດໄຟແບບປູນໆນະເນາະທຸກຄົນເນາະ ຈະບໍ່ແມ່ນລົດໄຟຟ້າ. ຕື່ນເຕັ້ນເນາະທຸກຄົນເນາະ ຊິໄດ້ຂຶ້ນລົດໄຟຟ້າສາຍສີແດງນັ້ນເອງທຸກຄົນ. ສຳບາຍດີທຸກຄົນ ສຳບາຍດີ ມາເຈີກັບບ່າວທິວອີກແລ້ວເນາະ ຜູ້ບ່າວລາວຂາເດີນ. ມື້ນີ້ເນາະ ຍ່າງຢູ່ຄົນດຽວທຸກຄົນ ຢູ່ແຖວຖະໜົນຈະເລີນກຸງເນາະ ເຂດບາງລັກທຸກຄົນ ກຳລັງຊິມຸ່ງໜ້າສູ່ MRT ຫົວລຳໂພງ. ມື້ນີ້ຊິພາທຸກຄົນເນາະ ນັ່ງ MRT ເດີນທາງໄປທີ່ສະຖານີກາງບາງຊື່ທຸກຄົນ. ເຫັນຄອມເມັນຫຼາຍຄອມເມັນບອກວ່າ ບ່າວທິວໄປຖ່າຍຢູ່ທີ່ສະຖານີກາງບາງຊື່ແດ່ເນາະ ຢາກໃຫ້ບ່າວທິວໄປເຫັນຄວາມອະລັງການເດ້ຢູ່ຫັ້ນ. ມື້ນີ້ບ່າວທິວມີໂອກາດເນາະທຸກຄົນເນາະ ຊິພາທຸກຄົນໄປເລີຍ ແບບລຸຍຕັ້ງແຕ່ຕອນຍ່າງນີ້ໄປເລີຍເນາະ ຍ່າງຈາກບາງລັກເນາະ ໄປ MRT ຫົວລຳໂພງ. ບາງຄົນກໍເວົ້າວ່າ ເອະ ເປັນຫຍັງຄືບໍ່ນັ່ງລົດອັນນ່າໂດຍສານໄປ ລົດເມກໍມີເນາະ ວິນມໍເຕີໄຊກໍມີ ເປັນຫຍັງຄືບໍ່ນັ່ງ? ແຕ່ວ່າຢາກພາທຸກຄົນຍ່າງເນາະ ເພື່ອເກັບບັນຍາກາດແຄມທາງໄປເລີຍທຸກຄົນ. ມື້ນີ້ກໍອາກາດສົດໃສນະ ບໍ່ມີເມກ ບໍ່ມີເມກ ແຖມຮ້ອນເລີຍ ແດດແຮງເນາະ. ຂ້າມທາງກ່ອນ. ຕອນນີ້ບ່າວທິວຢູ່ທີ່ແຍກສີພະຍາກັບຈະເລີນກຸງເນາະທຸກຄົນເນາະ ເປັນຖະໜົນຈະເລີນກຸງນີ້ແຫຼະ ເຊິ່ງມຸ່ງໜ້າສູ່ MRT ຫົວລຳໂພງນັ້ນເອງ. ໃຊ້ເວລາຍ່າງປະມານ 25 ນາທີເນາະ ໄລຍະທາງປະມານ 1.8 ກິໂລແມັດນັ້ນເອງ ກະແປັບດຽວເນາະ ຍ່າງບໍ່ທັນເມື່ອຍຊ້ຳ. ເອົາເປັນວ່າເນາະ ບ່າວທິວຊິພາທຸກຄົນໄປເບິ່ງວ່າສະຖານີກາງບາງຊື່ ຫຼືວ່າບາງຊື່ແກຣນສະເຕຊັນເນາະ ຕາມທີ່ເຫັນຫຼາຍຄົນຣີວິວມາກໍປ້ອງຍິ່ງໃຫຍ່ອະລັງການງາມຕາແທ້ ແຕ່ວ່າບ່າວທິວກໍຍັງບໍ່ເຄີຍໄດ້ໄປສຳຜັດກັບຕົວຈິງເນາະ ວ່າມື້ນີ້ກໍເປັນຄັ້ງແລກເນາະ. ດຽວກໍຊິພາທຸກຄົນນັ່ງ MRT ໄປເລີຍ ເພາະວ່າມັນຈະໄປຮອດງ່າຍ ນັ່ງ MRT ມັນກໍຈະໄປຈອດຢູ່ທີ່ບາງຊື່ເລີຍ. ເອົາເປັນວ່າມັນຊິມີໜ້າຕາແລ້ວກະຍິ່ງໃຫຍ່ອະລັງການສ່ຳໃດເນາະ. ອີກອັນໜຶ່ງທຸກຄົນ ບ່າວທິວໄດ້ຍິນມາວ່າ ສະຖານີກາງບາງຊື່ນີ້ເປັນສະຖານີລົດໄຟທີ່ໃຫຍ່ທີ່ສຸດໃນອາຊຽນເນາະທຸກຄົນເນາະ. ວ້າວ ເອົາເປັນວ່າມັນຊິຍິ່ງໃຫຍ່ແລ້ວກະອະລັງການສ່ຳໃດ ດຽວເຮົາໄປຕິດຕາມຊົມນຳກັນທຸກຄົນ. ດຽວກ່ອນອື່ນໝົດ ຂໍຍ່າງໄປທີ່ MRT ຫົວລຳໂພງກ່ອນເນາະທຸກຄົນເນາະ. ຕາມຫົນທາງນີ້ເລີຍ ເຮົາຊິຍ່າງໄປຂຶ້ນ MRT ແລ້ວກໍພາທຸກຄົນໄປທີ່ບາງຊື່ນັ້ນເອງ. ໂອເຄທຸກຄົນ ຕອນນີ້ບ່າວທິວກໍມາຮອດສະຖານີລົດໄຟຟ້າ MRT ຫົວລຳໂພງເນາະ ລົດໄຟຟ້າມະຫານະຄອນ. ກຳລັງລົງລິບເນາະທຸກຄົນເນາະ ເພື່ອລົງໄປທີ່ສະຖານີ ແລ້ວກະຊິຊື້ບັດ ເອີຍ ບໍ່ແມ່ນ ຈະໄປຊື້ໂທເຄັນເນາະ ເປັນຫຼຽນນັ້ນເອງ ເປັນຫຼຽນ ແລ້ວກະເພື່ອນັ່ງລົດ MRT ໄປທີ່ບາງຊື່ນັ້ນເອງເນາະທຸກຄົນເນາະ. ດຽວໄປຊື້ຫຼຽນນຳກັນວ່າມັນຖືກເທົ່າໃດລາຄາເນາະ. ໂອເຄ ຕູ້ວາງຕູ້ໜຶ່ງທຸກຄົນ ຕູ້ວາງຕູ້ໜຶ່ງພໍດີ. ມາເບິ່ງກັນວ່າເທົ່າໃດເນາະ. ຫົວລຳໂພງໄປທີ່ບາງຊື່ ອູ້ ໄກແທ້ວະ 42 ບາດທຸກຄົນ. ພໍບໍ່ນໍຫຼຽນນີ້? ໜຶ່ງ 20 ບາດ 30 40 41 ຫຼຸດໃຫ້ກໍບໍ່ໄດ້ບໍ່ບາດໜຶ່ງ? ຫຍອກໆໆໆ ມັນໄມ່ມີສ່ວນລົດນະຄັບ. ນີ້ ມາແລ້ວ ຮອດແລ້ວ. Next station, Bangsu. Passengers can connect to the SRT railway. Please mind the gap between train and platform. ບາງຊື່ສະເຕຊັນ ຕອນນີ້ເຮົາຢູ່ນີ້ທຸກຄົນ ບາງຊື່ເນາະ. ຂີ່ມາຕັ້ງແຕ່ ຫົວລຳໂພງ ສອງ ສີ່ ຫົກ ແປດ 10 12 ສີ່ ຫົກ 18 ສະຖານີຈຶ່ງມາຮອດສະຖານີກາງບາງຊື່ທຸກຄົນ. ໂອ້ ທາງອອກທາງນີ້ເນາະທຸກຄົນເນາະ ທາງອອກ 3B. ດຽວເຮົາຕ້ອງໄດ້ໄປສະແກນໂທເຄັນເພື່ອອອກຈາກສະຖານີໄປເນາະທຸກຄົນເນາະ. ໄປມາສະດວກທຸກຄົນ ຂໍແຕ່ມີເງິນ. ນີ້ ໂອເຄທຸກຄົນ ຕອນນີ້ບ່າວທິວໄດ້ຍ່າງມາຮອດທາງໜ້າຂອງສະຖານີກາງບາງຊື່ແລ້ວເນາະທຸກຄົນເນາະ. ໂຕນີ້ຈະເປັນທາງໜ້າທີ່ວ່າມີປ້າຍຕິດເລີຍທຸກຄົນ ສ່ວນທາງເຂົ້າມັນຈະຢູ່ດ້ານພຸ້ນທຸກຄົນ ເຫັນບໍ່? ບ່າວທິວຍ່າງມາແຕ່ຈາກປະຕູຫຼັກເລີຍ ຍ່າງມາໝ່ອງນີ້ເນາະທຸກຄົນເນາະ ເພື່ອຊອກຫາປ້າຍ ເປັນປ້າຍຂອງສະຖານີກາງບາງຊື່ນີ້ເອງເນາະທຸກຄົນເນາະ. ເຊິ່ງວ່າສະຖານີກາງບາງຊື່ນີ້ ໂອ້ໂຫ ເມື່ອກີ້ນີ້ເວົ້າຜິດໄປເນາະ ວ່າໃຫຍ່ທີ່ສຸດໃນພາກພື້ນອາຊີເນາະ. ມັນໃຫຍ່ທີ່ສຸດໃນພາກພື້ນອາຊີ ຫຼືວ່າເອເຊຍຕາເວັນອອກສຽງໃຕ້ນັ້ນເອງທຸກຄົນ. ປາໂທ້ ບໍ່ໃຫ້ເວົ້າເລີຍເນາະ ຄວາມຍິ່ງໃຫຍ່ອະລັງການເນາະທຸກຄົນເນາະ. ຕອນນີ້ບ່າວທິວຢືນຢູ່ໃກ້ໆກັບຖະໜົນຍົກລະດັບທຸກຄົນ ໂຕນີ້ນະ ເຫັນປະ? ມັນຈະມີສອງເລນຄູ່ເລີຍທຸກຄົນ. ມັນຈະມີສອງເລນຄູ່ ແລ້ວມີລົດແລ່ນຢູ່ທາງເທິງອີກທຸກຄົນ. ວ້າວ ສ່ວນທາງນັ້ນຈະເປັນສະຖານີບາງຊື່ເນາະ ສະຖານີລົດໄຟເລີຍ ເປັນລົດໄຟອັນເປີດປູນໆໆໆຫັ້ນແຫຼະ. ແລ້ວກະເປັນລົດໄຟທີ່ແລ່ນໄລຍະໄກນັ້ນເອງເນາະທຸກຄົນເນາະ. ອະນາຄົດນີ້ບໍ່ແນ່ເນາະທຸກຄົນເນາະ ສະຖານີລົດໄຟຫົວລຳໂພງອາດຈະຍ້າຍມາຢູ່ນີ້ທັງໝົດເລີຍເນາະທຸກຄົນເນາະ. ແຕ່ວ່າຕ້ອງໃຊ້ເວລາປັບໂຕຈັກເລັກຈັກໜ້ອຍໜຶ່ງເນາະທຸກຄົນເນາະ. ນີ້ທາງໜ້າກໍຈະເປັນປະມານນີ້ທຸກຄົນ ຈະມີເປັນນາລິກາຍັກເນາະ ຫຼືວ່າໂມງຍັກນັ້ນເອງ ບັກໃຫຍ່ໆທຸກຄົນ. ເປັນໂມງທີ່ຢູ່ໃສກໍເຫັນແຫຼະ ຈັ່ງຊີ້ເນາະ ຂີ່ລົດເຂົ້າມາກໍຈະເຫັນເດັ່ນເປັນສະຫງ່າເລີຍເນາະ. ແລ້ວກະທາງໜ້າກໍຈະມີຮູບຂອງພະບາດສົມເດັດພະເຈົ້າຢູ່ຫົວລັດຊະການທີ 10 ເນາະ ແລ້ວກະພະລາຊິນີນັ້ນເອງເນາະທຸກຄົນເນາະ. ວ້າວ ຖືວ່າຍິ່ງໃຫຍ່ອະລັງການອີ່ຫຼີ. ເຊິ່ງວ່າສະຖານີກາງບາງຊື່ເນາະ ຫຼືວ່າພາສາອັງກິດກະບາງຊື່ Grand Station ເນາະ ມັນມີກະເນື້ອທີ່ລວມກະປະມານ 270,000 ກວ່າຕາລາງແມັດນັ້ນເອງ. ໂອ້ໂຫ ສຸດຍອດເລີຍ. ຟັງແຕ່ 200,000 ປາຍກວ່າຕາລາງແມັດເນາະ ພື້ນທີ່ 120 ໄຮ່. ໂອ້ໂຫ ບໍ່ຊ່າງຊິເວົ້າເລີຍວ່າມັນຍິ່ງໃຫຍ່ສ່ຳໃດເນາະທຸກຄົນເນາະ. ຖືວ່າປະເທດໄທນີ້ກໍຖືວ່າມີອີ່ຫຍັງແບບ the big the big ລະດັບອາຊີ ລະດັບໂລກກັນແລ້ວເນາະທຸກຄົນເນາະ. ຖືວ່າບ່າວທິວກໍໄດ້ມາເຫັນ ກໍຖືວ່າເປັນບຸນຕາອີ່ຫຼີ ໄດ້ມາສຳຜັດຕົວຈິງເນາະມື້ນີ້ເນາະທຸກຄົນເນາະ. ຕາມຄຳຂໍເລີຍ ໃຫ້ບ່າວທິວມາທີ່ສະຖານີກາງບາງຊື່ກໍມາເນາະທຸກຄົນເນາະ ມາໄດ້ເລີຍ. ຕອນນີ້ບ່າວທິວຢືນຢູ່ທາງໜ້າເລີຍ. ນີ້ ບ່ອນທາງເຂົ້າ ປະຕູທາງເຂົ້າກໍຈະເປັນປະຕູແບບນີ້ທຸກຄົນ ເປັນປະຕູເລື່ອນອັດຕະໂນມັດເນາະທຸກຄົນເນາະ. ມີທັງໝົດ ສອງ ສີ່ ຫົກ ປະຕູທາງເຂົ້ານັ້ນເອງ. ນີ້ ປະຕູທາງເຂົ້າມັນຈະເປັນຫົກປະຕູລຽນແບບນີ້ເນາະ ແຕ່ວ່າຕອນນີ້ເພິ່ນຍັງເປີດເຂົ້າສອງປະຕູນີ້. ອັນນີ້ເປັນປະຕູເກດໜຶ່ງເນາະ ມັນຈະມີເກດສອງຢູ່ທາງພຸ້ນອີກ. ທີ່ຈິງມັນບັກກວ້າງເລີຍທຸກຄົນ. ແຕ່ວ່າໝ່ອງນີ້ເຂົາເຈົ້າເປີດເປັນປະຕູທາງເຂົ້າຫຼັກຊື່ໆເນາະ. ໂອ້ໂຫ 270,000 ຕາລາງແມັດ. ຄວາມຍິ່ງໃຫຍ່ບໍ່ໃຫ້ເວົ້າ. ໄປ ດຽວຊິພາທຸກຄົນຍ່າງເຂົ້າໄປທາງໃນທຸກຄົນ. ເມື່ອກີ້ກໍຍ່າງອອກມາທາງນີ້ແຫຼະ ແຕ່ວ່າບັດນີ້ເຮົາຊິຍ່າງເຂົ້າໄປເນາະ ໃຫ້ທຸກຄົນໄດ້ເບິ່ງນຳກັນເລີຍ. ບ່າວທິວພະຍາຍາມຫາບ່ອນທີ່ວ່າຊິໃຫ້ທຸກຄົນເບິ່ງກ່ອນເຂົ້າໄປນັ້ນເອງເນາະ. ຖ້າວ່າຖ່າຍຕັ້ງແຕ່ຕອນເຂົ້າແລ້ວກໍອອກມານີ້ມັນຈັກຈັ່ງໃດພຸ້ນແຫຼະ. Normal body temperature. ວ້າວ ເບິ່ງຈາກທາງໃນທຸກຄົນ. ໂອ້ໂຫ ບັກສູງໆທຸກຄົນ ບັກໃຫຍ່ໆ ບັກສູງ. ທາງໃນນີ້ ໝ່ອງນີ້ນີ້ 80,000 ຕາລາງແມັດທຸກຄົນ ຫຼືວ່າ 80,000 ຕາລາງແມັດພາສາລາວເນາະ. ໂຕນີ້ຫາກໍຟັງເຂົາເຈົ້າຣີວິວມາເນາະ ຂໍ້ມູນກໍຈະຄ່າວໆປະມານນີ້. ຊັ້ນລຸ່ມນີ້ກໍຈະເປັນປະເພດຮ້ານຄ້າເຊີງພານິດເນາະ ທີ່ເຂົາເຈົ້າເປີດໃຫ້ແບບວ່າຂາຍສິນຄ້າກັນເນາະ. ນີ້ຈະແບບນີ້ ສ່ວນຫຼາຍຈະເປັນຕູ້ກົດອັດຕະໂນມັດເນາະທຸກຄົນເນາະ. ບໍ່ວ່າຈະເປັນຂອງເຊເວັ່ນ ເຕົ່າບິນເນາະ ອີຊີຊັອບ ຈັ່ງຊີ້ນີ້ ໂອ້ຍ ສາມາດຢອດຫຼຽນກັນເລີຍທຸກຄົນ. ສະບາຍ ສະບາຍ ສະດວກສະບາຍເນາະ ບໍ່ຈຳເປັນໄດ້ສຳຜັດມືກັນເລີຍເນາະທຸກຄົນເນາະ ແບບວ່າຫ່າງໄກຈາກໂຄວິດກັນເລີຍ. ສ່ວນບັນໄດເລື່ອນນີ້ເນາະ ເພິ່ນຕິດປ້າຍວ່າຫ້າມເຂົ້າເນາະ ຍັງບໍ່ທັນໄດ້ເປີດບໍລິການ ຂໍອະໄພໃນຄວາມບໍ່ສະດວກ. ສະແດງວ່າເຮົາຍັງຂຶ້ນຊັ້ນເທິງບໍ່ໄດ້ເນາະທຸກຄົນເນາະ. ບ່າວທິວກະຊິສາມາດຖ່າຍແຕ່ທາງລຸ່ມໃຫ້ທຸກຄົນໄດ້ເບິ່ງນຳກັນຊື່ໆເນາະ. ຢູ່ໃນນີ້ເພິ່ນກະມີຂໍ້ຫ້າມຢູ່ປະມານຫົກຂໍ້ຫຼັກໆເນາະ. ຫ້າມຫິ້ວເຄື່ອງມາຂາຍ, ຫ້າມຖິ້ມຂີ້ເຫຍື້ອໂລເລນະ, ຫ້າມໃຊ້ເຄື່ອງທີ່ວ່າເຮົາກິນຫັ້ນນະ ນຳເຂົ້າມາເນາະ, ຫ້າມສູບຢາ ແລ້ວກະຄວນສີດວັກຊີນກ່ອນ ແລ້ວກະຫ້າມນຳສັດລ້ຽງເຂົ້າມານັ້ນເອງ. ຄັກໆໆ ກະບໍ່ໄດ້ມີຫຼາຍດອກເນາະ. ພວກນີ້ກະເປັນຂໍ້ຫ້າມທີ່ຈຳເປັນໃຫ້ເຮົາແບບວ່າຮູ້ວ່າ ຖ້າເອົາເຂົ້າມາມັນຈະລົບກວນຄົນອື່ນເນາະ ເພາະວ່າມັນເປັນບ່ອນທີ່ເປັນສາທາລະນະປິດນັ້ນເອງ ຈະເຮັດໃຫ້ຄົນພຸ່ນພ່ານຕະຫຼອດເວລາ. ຕາມເພດານກໍຈະມີແບບວ່າເຂົາເຈົ້າຕິດປ້າຍເນາະ ຫ້ອຍໄວ້ວ່າທາງໃດໄປທາງໃດນັ້ນເອງ. ໂອ້ໂຫ ຍິ່ງໃຫຍ່ອະລັງການຫຼາຍທຸກຄົນ. ດຽວຊິໄປເບິ່ງກັນວ່າທາງລົງໄປ MRT ມັນຢູ່ໃສເນາະທຸກຄົນເນາະ. ດຽວນຳບ່າວທິວມາເລີຍ. ມື້ນີ້ບ່າວທິວຈະພາມາເບິ່ງການອັບເດດເນາະ ຢູ່ນີ້ເນາະ. ສ່ວນຫຼາຍກໍຍັງເປັນເຂດທີ່ເພິ່ນຍັງປິດ ບໍ່ທັນໄດ້ໃຫ້ບໍລິການເທື່ອເນາະ. ກະເພິ່ນເປີດໃຊ້ຕັ້ງແຕ່ປາຍປີ 2564 ພຸ້ນແຫຼະ ຈົນຮອດຕອນນີ້ເນາະ ປີ 2565 ເນາະ. ກະເປີດໃຊ້ໄປຈຳນວນໜຶ່ງແລ້ວ ບໍ່ວ່າຈະເປັນລົດໄຟຟ້າເນາະ MRT ແລ້ວກະເປັນລົດໄຟຟ້າສາຍສີແດງເນາະທຸກຄົນເນາະ ເປີດໃຊ້ຮຽບຮ້ອຍແລ້ວ. ວ້າວ ບ່າວທິວຍັງບໍ່ທັນໄດ້ນັ່ງເທື່ອໃດ ລົດໄຟຟ້າສາຍສີແດງນີ້ເນາະ. ດຽວຊິຫາໂປຣແກຣມ ຈັດໂປຣແກຣມນັ່ງລົດໄຟຟ້າສາຍສີແດງກ່ອນ ວ່າຊິໄປໃສກັນດີເນາະທຸກຄົນເນາະ. ເຊິ່ງວ່າຢູ່ໃນສະຖານີກາງບາງຊື່ນີ້ເນາະທຸກຄົນເນາະ ມີການບໍລິການໃຫ້ລົດໄຟເນາະທຸກຄົນເນາະ. ໂອ້ ຖືວ່າສຸດຍອດຫຼາຍ ມີທັງໝົດຫ້າສາຍພຸ້ນນະທຸກຄົນ. ມີລົດໄຟທາງໄກເນາະ ເປັນລົດໄຟປູນໆຫັ້ນແຫຼະນະ ແລ້ວກະລົດໄຟຄວາມໄວສູງ ເປັນໄຮສະປີດ ລົດໄຟເປັນລົດໄຟທີ່ວ່າແລ່ນດ້ວຍຄວາມໄວສູງ ແລ້ວກະມີລົດໄຟທີ່ແລ່ນໃນຊານເມືອງເນາະ ເປັນສາຍສີແດງນັ້ນເອງທຸກຄົນ. ແລ້ວກະລົດໄຟແອພອດລິງ ເພື່ອໄປເຊື່ອມຕໍ່ກັບເປັນສະໜາມບິນນັ້ນເອງເນາະ. ໂອ້ໂຫ ສຸດຍອດເລີຍ. ແລ້ວກະມີ MRT ພ້ອມ ຖືວ່າມາຈຸດດຽວນີ້ຖືວ່າໄປໄດ້ຫຼາຍໆໝ່ອງເລີຍເນາະທຸກຄົນເນາະ. ນີ້ ແລ້ວກະເພິ່ນຈະບອກວ່າທາງໄປລົດໄຟຟ້າສາຍສີນ້ຳເງິນນີ້ສາມາດລົງທາງນີ້ໄດ້ເນາະ ແລ້ວກະລົງລິບໄປກໍໄດ້ເນາະທຸກຄົນເນາະ ໂດຍທີ່ເຮົາຊື້ຕົ໋ວຢູ່ຝັ່ງນັ້ນ ໜ້າຈະແມ່ນ ຊື້ຕົ໋ວຢູ່ຝັ່ງນັ້ນແລ້ວກໍລົງໄປ. ວ້າວ ຄົບຄັນຈິງໆ ທັງໝົດຫ້າສາຍພຸ້ນເນາະ. ອະນາຄົດບໍ່ແນ່ເນາະ ຈະມີແບບຫຼາຍໆສາຍເຂົ້າມາຕື່ມອີກ ກໍອາດຈະເປັນໄດ້ເນາະທຸກຄົນເນາະ. ອໍ ເປັນລົດໄຟຟ້າຊານເມືອງຄືກັນ ແຕ່ວ່າໄປລັງສິດເນາະ ຈະຊື້ຢູ່ນີ້ທຸກຄົນ. ໝ່ອງນີ້ຈະຊື້ໄປລັງສິດທຸກຄົນ ຄົນຈະຫຼາຍໆເດ້ເນາະ. ໜ້າຈະແບບ ຜູ້ຄົນໜ້າຈະໄປເຮັດວຽກຢູ່ຝັ່ງລັງສິດຫຼາຍກວ່າຝັ່ງຕະລິ່ງຊັນເນາະທຸກຄົນເນາະ. ຖ້າບ່າວທິວຊິໄປທາງລັງສິດກໍໜ້າຈະມາທາງນີ້ຄືກັນ. ສ່ວນທີ່ເຫັນທາງໜ້ານີ້ທຸກຄົນ ທີ່ມັນແຈ້ງໆແດ່ນີ້ເນາະ ອັນນີ້ຈະເປັນດ້ານຫຼັງທຸກຄົນ ຈະເປັນດ້ານຫຼັງຂອງສະຖານີກາງບາງຊື່. ໂອ້ຍ ນີ້ໜ້າຈະແມ່ນດ້ານນີ້ເນາະ ບ່າວທິວຕັ້ງແຕ່ຕອນທີ່ວ່າມາກຸງເທບໃໝ່ໆ ບ່າວທິວໄດ້ຂີ່ລົດໄຟກາຍມາເນາະ ໜ້າຈະແມ່ນຝັ່ງນີ້ແຫຼະ ເພາະວ່າແນມເຂົ້າມາມັນຈະເປັນຕົວໜັງສືສະຖານີກາງບາງຊື່ບາດດຽວເລີຍເນາະ ຈະບໍ່ເຫັນແບບວ່າເປັນທາງຍົກລະດັບຄືຝັ່ງທາງໜ້າເນາະ. ໜ້າຈະແມ່ນຂີ່ຜ່ານຝັ່ງທາງຫຼັງພີ້ທຸກຄົນ. ວ້າວ ດຽວຊິພາທຸກຄົນອອກໄປເບິ່ງທາງດ້ານຫຼັງເນາະ ວ່າຊິອະລັງການຄືດ້ານໜ້າບໍ່ເນາະ. ວ້າວ ທຸກຄົນ ດ້ານຫຼັງ ໂອ້ໂຫ ດ້ານຫຼັງວະນີ້ ບັກໃຫຍ່ທຸກຄົນ ດ້ານຫຼັງກໍໄດ້ ບໍ່ແມ່ນທຳມະດາເອີຍ. ໂອ້ ແລະທີ່ເຮົາໄດ້ຍິນໄປຫວ່າງກີ້ນີ້ແມ່ນເປັນການປະກາດຈາກສະຖານີລົດໄຟຂອງບາງຊື່ນີ້ເນາະທຸກຄົນເນາະ. ແຕ່ວ່າຈະເປັນລົດໄຟແບບປູນໆນະເນາະທຸກຄົນເນາະ ຈະບໍ່ແມ່ນລົດໄຟຟ້າແບບທີ່ຢູ່ໃນສະຖານີໂດຍສະເພາະເລີຍ. ຕົວນີ້ຈະເປັນສະຖານີຢູ່ທີ່ດ້ານນອກເນາະ ຈະແລ່ນໄປທາງເໜືອ ທາງອີສານເນາະ ປະມານນີ້. ແຕ່ຢູ່ທາງຫຼັງກໍຈະມີປ້າຍຕົວນີ້ນີ້ທຸກຄົນ. ຕອນທີ່ວ່າບ່າວທິວຂີ່ລົດໄຟມາຈາກອຸດອນເນາະ ຂີ່ມາທາງນີ້ ບ່າວທິວສັງເກດເຫັນປ້າຍນີ້ແຫຼະ ຄິດວ່າທາງນີ້ເປັນທາງໜ້າເດ້ທຸກຄົນ. ທີ່ຈິງນະ ຄິດວ່າທາງນີ້ເປັນທາງໜ້າ ບັດມາແທ້ໆ ທາງນີ້ເປັນທາງຫຼັງເນາະທຸກຄົນເນາະ. ແຕ່ວ່າທາງຫຼັງນີ້ກໍບັກໃຫຍ່ທຸກຄົນ ແບບກວ້າງໃຫຍ່ໄພສານອີ່ຫຼີທຸກຄົນ. ເຂົາເຈົ້າປະດັບປະດາດ້ວຍຕົ້ນລີລາວະດີນັ້ນເອງທຸກຄົນ ຫຼືວ່າຕົ້ນລັນທົມ ຕົ້ນດອກຈຳປາພາສາລາວເຮົານີ້ແຫຼະເນາະ. ແຕ່ວ່າບ່າວທິວຮູ້ສຶກຄຸ້ນໆເນາະທຸກຄົນເນາະ ລະຫວ່າງສະຖານີກາງບາງຊື່ກັບສະຖານີລົດໄຟລາວໄທເນາະທຸກຄົນເນາະ ມັນມີຄວາມຄ້າຍໆກັນ ບໍ່ວ່າຈະເປັນຫຼັງຄາທຸກຄົນ ດ້ານໜ້າກໍຄືກັນເລີຍທຸກຄົນ ຄ້າຍໆກັນອີ່ຫຼີ ບໍ່ວ່າແມ່ນຄົນດຽວອອກແບບເນາະທຸກຄົນເນາະ ຈະເປັນອອກແບບໃຫ້ທັງ ສະຖານີກາງບາງຊື່ ແລ້ວກະສະຖານີລົດໄຟລາວໄທນັ້ນເອງເນາະ. ມີຄວາມຄິດຊື່ໆເດີວ່າມັນຄ້າຍໆອີ່ຫຼີ. ຫຼາຍຄົນກໍວ່າຄືທຸກຄົນ, ຄົນທີ່ວ່າມາໃຊ້ບໍລິການຢູ່ທີ່ສະຖານີກາງບາງຊື່ ແລ້ວກະເຫັນຄລິບບ່າວທິວອັດລົງເນາະ ກ່ອນໜ້ານັ້ນ ຢູ່ທີ່ສະຖານີລົດໄຟລາວໄທນະ, ແຕ່ວ່າຢູ່ລາວໄທຍັງບໍ່ທັນໄດ້ເປີດໃຊ້ເລີຍເນາະ. ຖ້າເປີດໃຊ້ມື້ໃດ ບ່າວທິວຊິໄປຖ່າຍໃຫ້ເບິ່ງ, ແຕ່ວ່າບ່າວທິວມີຄວາມຮູ້ສຶກວ່າຄ້າຍໆ ຄືໆກັນອີ່ຫຼີເນາະ. ຖືວ່າງາມ ງາມຕາ. ນີ້ຈະສັງເກດເຫັນວ່າລົດໄຟກຳລັງຊິສວນກັນທຸກຄົນ. ເປັນລົດໄຟໜ້າຈະແມ່ນມາຈາກ ໂຕນີ້ໜ້າຈະແມ່ນມາຈາກຝັ່ງທາງເໜືອ ບໍ່ຊັ້ນກະອີສານເນາະ, ແຕ່ວ່າລຳຍາວໆຫັ້ນໜ້າຈະແລ່ນມາຈາກສະຖານີລົດໄຟຫົວລຳໂພງນັ້ນເອງ. ໂອ້ ຫົວລົດໄຟເປັນສີຊົມພູທຸກຄົນ. ຄັກໆໆ. ຖ້າວ່າມື້ໜ້າເນາະ ເຮົາກະ ຖ້າວ່າຢາກໃຫ້ມັນສະດວກແທ້ໆ ເຮົາກະນັ່ງ MRT ມາຈອດຢູ່ທີ່ບາງຊື່ ແລ້ວກໍອອກຈາກສະຖານີບາງຊື່ ມາຂຶ້ນລົດໄຟຢູ່ໝ່ອງນີ້ກໍໄດ້ເນາະທຸກຄົນເນາະ. ຖືວ່າສະດວກສະບາຍກັນເລີຍ. ເບິ່ງແຕ່ຄວາມຍິ່ງໃຫຍ່ອະລັງການທຸກຄົນ. ຂະໜາດວ່າຍັງບໍ່ທັນໄດ້ເປີດເຕັມຮູບແບບເນາະ, ແຕ່ວ່າຄົນມາໃຊ້ບໍລິການນີ້ກໍບັກຫຼາຍໆທຸກຄົນ. ໄປທຸກຄົນ, ບັດນີ້ບ່າວທິວໄດ້ຕັດສິນໃຈແລ້ວເນາະ ວ່າຊິລອງນັ່ງລົດໄຟສາຍສີແດງລົງເບິ່ງທຸກຄົນ ວ່າຊິເດີນທາງໄປທີ່ຈຸດປາຍທາງ ກໍຄືເປັນສະໜາມບິນດອນເມືອງນັ້ນເອງເນາະທຸກຄົນ. ນີ້ເຫັນບໍ່ ປ້າຍເຂົາເຈົ້າໂຄສະນາຢູ່ ໂຄສະນາລົດໄຟຟ້າສາຍສີແດງເນາະທຸກຄົນເນາະ. ກໍຈະມີຈຸດທີ່ຈຳໜ່າຍຕົ໋ວເປັນຕູ້ຈຳໜ່າຍຕົ໋ວອັດຕະໂນມັດນະ, ເປັນເຄື່ອງຈຳໜ່າຍຕົ໋ວອັດຕະໂນມັດນັ້ນເອງ. ສາມາດຊື້ດ້ວຍຫຼຽນ ແລ້ວກະໃສ່ເງິນໄດ້ເນາະທຸກຄົນເນາະ. ດຽວເຮົາຊິມາເບິ່ງວ່າໄປດອນເມືອງເທົ່າໃດເນາະທຸກຄົນເນາະ. ປັບ 33 ບາດທຸກຄົນ. ເຖິງໄໝເນີ້ຍ? ມິດຈີລີ ອໍ ໄດ້ເສີຍ. ໂອ້ຍ ດົນໆເນາະ ຄິດວ່າບໍ່ໄດ້ຊັ້ນດອກ. ນີ້ເນາະທຸກຄົນ, ຖ້າເຮົາຊື້ໂຕນີ້ແລ້ວ ເຮົາກໍຍ່າງເຂົ້າໄປເລີຍ. ໝ່ອງນີ້ຈະເປັນໝ່ອງທີ່ລຽນຄິວຊື້ຕົ໋ວອີກຕ່າງຫາກເນາະທຸກຄົນເນາະ. ເມື່ອເຮົາໄດ້ແລ້ວກໍເຂົ້າໄປ ສາຍສີແດງນັ້ນເອງ. ຂອບຄຸນທີ່ໃຫ້ບໍລິການ. ຕື່ນເຕັ້ນເນາະທຸກຄົນເນາະ ຊິໄດ້ຂຶ້ນລົດໄຟຟ້າສີແດງ ສາຍສີແດງນັ້ນເອງທຸກຄົນ. ທາງໄປ ອັນນີ້ທາງໄປລັງສິດ ເຮົາກໍໄປທາງລັງສິດນີ້ແຫຼະເນາະທຸກຄົນເນາະ. ແຕ່ວ່າເຮົາຊິໄປລົງຢູ່ທີ່ສະໜາມບິນດອນເມືອງນັ້ນເອງ ເຊິ່ງວ່າຍັງບໍ່ທັນໄດ້ຮອດລັງສິດເນາະ. ໜ້າຈະເຫຼືອຢູ່ປະມານໜຶ່ງສະຖານີເນາະ ຈຶ່ງຊິຮອດລັງສິດເນາະທຸກຄົນເນາະ, ເປັນສະຖານີປາຍທາງນັ້ນເອງ. ໂອ້ ເບິ່ງ ເປັນຄັນໄດເລື່ອນບັກສູງທຸກຄົນ. ໂອ້ ຂຶ້ນບາດດຽວຂຶ້ນໄດ້ຮອດສາມຊັ້ນເລີຍທຸກຄົນ ເຫັນບໍ່? ອັນນີ້ຈະເປັນຊັ້ນທີສອງ ອັນນີ້ຈະເປັນຊັ້ນທີສາມບາດດຽວເລີຍທຸກຄົນ. ວ້າວ ຂຶ້ນມາແລ້ວ. ໂຕນີ້ເປັນ ອໍ ຂຶ້ນນີ້ເລີຍຫວາ ໄປລັງສິດ. ໂອ້ ທັນບໍ່ເນາະ? พี่ครับ ไปดอนเมืองครับ ดอนเมืองขึ้นเลยครับผม โอเค ขอบคุณครับ